ສະບາຍດີ, ຂ້າພະເຈົ້າຊື່ ກັນຍາຄີ ຊິມາແກ້ບົດຝຶກຫັດວິຊາແສງເລຂາ ຊິເປັນຈັ່ງໃດນັ້ນ ໄປຮັບຊົມຮັບຟັງພ້ອມໆກັນເລີຍ. ຂໍ້ 1 ເສົາອັນໜຶ່ງສູງ h ເທົ່າກັບ 3.5 ແມັດ ຕັ້ງຢູ່ໜ້າພຽງ ແລະ ນອນຕາມທິດຕັ້ງ ມີເງົາຍາວ l ເທົ່າກັບ 5 ແມັດ. ຈົ່ງຄິດໄລ່ລະດັບສູງ ຄິດເປັນອົງສາຂອງຕາເວັນ ໂດຍທຽບໃສ່ໜ້າດິນ. ຖ້າເສົາດັ່ງກ່າວສູງ h ແລະ ຕາເວັນຢູ່ລະດັບອັນຟາ ທຽບໃສ່ໜ້າຟ້າ ເງົາຂອງມັນຈະຍາວເທົ່າໃດ? ຮູ້ມາ h ເທົ່າກັບ 3.5 ແມັດ ເກີດເງົາຢູ່ພື້ນດິນ l ເທົ່າກັບ 5 ແມັດ. ເມື່ອແສງຕາເວັນສ່ອງໃສ່ໄປເສົາ ຈະເກີດທິດທາງຂອງແສງເປັນມຸມອັນຟາ. A B ແມ່ນຂ້າງຕິດແປດຂອງອັນຟາ. B C ແມ່ນຂ້າງກົງໜ້າຂອງອັນຟາ. A C ແມ່ນຂ້າງກົງຊາກ. ຕັງອັນຟາ, ຊິນອັນຟາ ສ່ວນໂກດອັນຟາ ເທົ່າກັບ BC ສ່ວນ AB ເທົ່າກັບ h ສ່ວນ l ເທົ່າກັບ 3.5 ສ່ວນ 5 ເທົ່າກັບ 0.7. ຕັງອັນຟາເທົ່າກັບ 0.7 ເທົ່າກັບ 34.99 ອົງສາ ທຽບເທົ່າ 35 ອົງສາ. ອັນຟາເທົ່າກັບ 35 ອົງສາ.